ໂຕອ້ນ. ໂຕຍັງຊິແມ່ນໂຕອ້ນ. ໂອ້ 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 ຄົບສາດ. ໂຕ ພີ່ນ້ອງເອີຍ ເຮີ້ຍ ມັນຄົບມືເດ້ຫັ້ນ. ມືຂາດໂລດເດ້ຫັ້ນ. ໃຄຢູ່ເພິ່ນຍັງທັນຫັກແຂ້ວມັນເນາະ. ຄົບນີ້ພີ່ນ້ອງເຫັນບໍ່? ມືຂາດປຸດໂລດໄດ໋ນີ້ເນາະ. ວ້າຍ ເຮັດຈັ່ງໃດເນາະບາດນີ້? ມັນຊິກ້າຈັບຢູ່ບໍ່? ຮະ? ເຮົາຊິປົດອອກ ເຮົາຊິຈັບ ກ້າຈັບຢູ່? ຈັບຄໍເພິ່ນໄວ້ກ່ອນແລ້ວເນາະ. ຕິດໂຕ ພີ່ນ້ອງເອີຍ ຕັດພາບມາບາດທີນີ້ ນ້ຳກະໃສ ໄຟກະສະຫວ່າງເນາະ. ຂາດແຕ່ຄົນຄຽງຂ້າງເທົ່ານັ້ນແລ້ວ ນ້ອງສອນ ພີ່ນ້ອງເອີຍ ນອນບ້ານບາດນີ້ ພີ່ນ້ອງເອີຍເນາະ ເປັນສີເປືອກມັງຄຸດຄັກແນ່. ເບິດຈັກຕັບແຫຼະອ້າຍ? ເບິດຈັກແຜ່ນແຫຼະ? ເບິດ 10 ແຫຼະ. ໂອ້ຍ ຮຽນບໍ່ພໍດອກຊັ້ນນີ້ເນາະ. ມາແຕ່ປ່າແຕ່ດອນ ເພາະວ່າເປັນແນວນີ້ ສັ່ງມາເປັນແນວນີ້ເນາະ ບາດນີ້ ພີ່ນ້ອງເອີຍເນາະ. ເອົາໃຫ້ນ້ອງເພິ່ນພັກຜ່ອນກ່ອນ ເພາະວ່າໄປແຕ່ເຊົ້າ ໄປແຕ່ເຊົ້າແຫຼະ ບໍ່ໄດ້ພັກຜ່ອນເນາະ. ໄປຢ້ານລາວຕັດຫຍ້ານີ້ແຫຼະ ຕາມເບິ່ງ ພີ່ນ້ອງເອີຍ ລາວຕັດຫຍ້າແລ້ວຍັງມີແນວພົ້ງເຂົ້າຕານີ້. ແຂ້ວເພິ່ນຍັງບໍ່ໄດ້ຫັກບໍ່ອ້າຍ? ຍັງ. ໂອ້ ເພິ່ນເອີ້ນໂຕຫຍັງອ້າຍອັນນີ້? ອຸ່ນ. ອຸ່ນ. ໂດຍ ໂຕອຸ່ນ ໂຕ ໂຕຕຸ່ນ ໂຕອຸ່ນ. ໂຕຍັງຊິແມ່ນໂຕອຸ່ນ. ໂອ້ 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 ຄົບສາດ. ໂຕ ພີ່ນ້ອງເອີຍ ເຮີ້ຍ ມັນຄົບມືເດ້ຫັ້ນ. ມືຂາດໂລດໄດ໋ຫັ້ນ. ໃຄຢູ່ເພິ່ນຍັງທັນຫັກແຂ້ວມັນເນາະ. ອ້າຍ ເອົາມາ ເອົາເຮັດອີ່ໃດເອົາອັນນີ້? ມັນຖືກແຫ້ວນີ້ລະ. ຖືກແຫ້ວ. ແຂ້ງເພິ່ນຍັງບໍ່ທັນໄດ້ຫັກບໍ່ຫັ້ນເນາະ? ຍັງລະ ຍັງ. ເອີຍ ພີ່ນ້ອງເອີຍ ນັ້ນເດ້ ແຂ້ວນີ້ເດ້. ກະບາບແລ້ວເດ້ເນາະ. ອັນ ອ້າຍຊິຂາຍເທົ່າໃດນີ້? ຂາຍ 100,000 ລະ. ໄດ້ 100,000. ໂດຍ ຫາກະຖືກມັນ ຫາກະໄດ້ມາໃໝ່ໆນີ້ບໍ່ອ້າຍນີ້? ໃໝ່ໆນີ້ແຫຼະ. ໂອ້ ເອົາຈັ່ງຊັ້ນ ດຽວເຮົາຊິໄຖ່ຊີວິດເພິ່ນໄວ້ແລ້ວກັນເດີ 100,000 ເນາະ. ຈັ່ງຊັ້ນດຽວເຮົາຊິໄຖ່ ດຽວຊິຊື້ຊີວິດເພິ່ນໄວ້ ດຽວຊິໄປປ່ອຍ ພີ່ນ້ອງເອີຍ 100,000 ບໍ່ເພິ່ງ. ສະບາຍດີເຈົ້າ. ເອົາອ້າຍ ໂດຍ ອັນນີ້ ເອົາຜູກໄວ້ນີ້ກ່ອນໄດ້ບໍ່? ອັນນີ້ມັນນີ້ ເຊືອກມັນນີ້ ເຊືອກມັນໄວ້ນີ້. ເບິ່ງຫັ້ນເນາະ ກ່ອນເດີ. ພາກັນນັ່ງຢູ່ເຮືອນນ້ອງສອນ ພີ່ນ້ອງເອີຍເນາະ. ພົບພໍ້ອ້າຍເພິ່ນມາຂາຍໂຕຕຸ່ນ ເນາະ ລະວັງລົງກ່ອນລູກ. ອຸ່ນ ອຸ່ນ ຕຸ່ນນີ້ບໍ່ແມ່ນຕຸ່ນບໍ່? ບໍ່ແມ່ນບໍ່ ໂຕຕຸ່ນ ບໍ່ແມ່ນ ຕຸ່ນ ອຸ່ນ. ອໍ ໂຕບັກໃຫຍ່ໜຶ່ງ ພີ່ນ້ອງ. ອັນນີ້ໂຕແມ່ຄືໂຕຜູ້ອ້າຍ? ໂຕຜູ້. ລະວັງຕຽງທີ່ຢູ່ ເບິ່ງລູກເອີຍ ປຸບປັບ. ອ້າວ ຂອບໃຈ ເນາະ ຂອບໃຈໄດ້ເດີ. ອັນນີ້ໃຫ້ ເອົາໃຫ້ອັນ ດຽວ ຝາກນີ້ກໍໄດ້ເລີຍ. ດຽວເຮົາໄປປ່ອຍກ່ອນ ດຽວເຮົາຊິເອົາມາໃຫ້ເດີ. ໂດຍ ອັນນີ້ແຫ້ວອັນເຈົ້າເຮັດນີ້ບໍ່ນີ້? ແຫ້ວ. ອໍ ພີ່ນ້ອງເນາະ. ເອົາ ຂອບໃຈ ຂອບໃຈ. ເອີຍ ອຸ່ນ ມັນຄົບນີ້ ພີ່ນ້ອງເຫັນບໍ່? ມືຂາດປຸດໂລດໄດ໋ນີ້ເນາະ. ວ້າຍ ເຮັດຈັ່ງໃດເນາະບາດນີ້? ມັນຊິກ້າຈັບຢູ່ບໍ່? ຮະ? ເຮົາຊິປົດອອກ ເຮົາຊິຈັບ ກ້າຈັບຢູ່? ຈັບຄໍເພິ່ນໄວ້ກ່ອນແລ້ວເນາະ. ໂອ້ ມັດແໜ້ນດີນີ້ ແຂ້ງຍັງບໍ່ທັນຫັກ ແຂ້ງຍັງບໍ່ທັນຫັກເນາະ. ດຽວເຮົາຊິພາເພິ່ນໄປປ່ອຍຢູ່ປ່າ ໄຖ່ຊີວິດເອົາເພິ່ນແລ້ວກັນ. ບໍ່ແລຊິບໍ່ມີເດ້ ອັນສັດໂຕນີ້. ໂອ້ ເບິ່ງເດີ ເປັນຈັ່ງໃດ ຜູກມັນໄດ້ໄວ້ບາດ. ໝາຊິບໍ່ມາຄົບບໍ່? ວ່າເດີ ເອົາໃສ່ຖັງນ້ອງສອນບໍ່? ສະນັ້ນຢ້ານມັນໄປເດ້ເນາະ. ໂດຍ ໄປກໍບໍ່ລອດແລ້ວແຖວໝູ່ບ້ານນີ້. ເອົາໄວ້ກ່ອນ ລະວັງເດີ ມັນຊິ ຄົບແຂ້ງເດີ. ເອີຍ ເອົາ ໂອເຄ ໃຫ້ເພິ່ນຢູ່ນີ້ຖ້າກ່ອນ. ອັນເພິ່ນຊິກິນອັນນັ້ນແຫຼະເນາະ ອັນ ຮາກໄມ້ ໄມ້ໄຜ່ ໄມ້ໄຜ່ ໂດຍ ເນາະ ເພິ່ນຊິກິນໄມ້ໄຜ່ ແຕ່ວ່າບໍ່ມີໄມ້ໄຜ່ໃຫ້ເພິ່ນຊ້ຳ. ເອົາ ດຽວຖ້າໃຫ້ບ່າວບຸນເພິ່ນມາກ່ອນ ຖ້າບ່າວບຸນກ່ອນ ດຽວຊິ ໄປປ່ອຍເພິ່ນນຳກັນເນາະ ພີ່ນ້ອງເນາະ. ໂດຍ. ສະບາຍດີພີ່ນ້ອງເອີຍ ໄປເນາະ ລໍກ່ອນ. ໂອເຄ ທາງບ່າວຈັນນຳຕຸນກ່ອນພີ່ນ້ອງເອີຍເນາະ ມາປ່ອຍກ່ອນ ປ່ອຍເພິ່ນເຂົ້າສູ່ທຳມະຊາດກ່ອນ. ເອົາ ໄປເດີລູກຫຼ້າເດີ ຢ່າໃຫ້ເພິ່ນຈັບໄດ້ອີກເດີບາດນີ້ເນາະ. ໄປສູ່ທຳມະຊາດໄປ. ມັນບໍ່ຄ່ອຍຢ້ານຄົນເດ້ພີ່ນ້ອງເອີຍເນາະ. ສ່ວນຫຼາຍນີ້ເພິ່ນຈະສູ້ຄົນເດ້ໂຕນີ້ເນາະ. ສັດອັນວ່າໂຕອ້ນໂຕນີ້ນີ້ ໂຕຕູນເນາະ ເພິ່ນເອີ້ນເນາະ. ໄປແລ້ວ ໄປແລ້ວ ໄປ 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 ໄປລູກຫຼ້າ ໄປ. ເພິ່ນຍັງອັນນັ້ນຢູ່ພີ່ນ້ອງເອີຍ. ເຫັນບໍ່? ເຂົ້າສູ່ທຳມະຊາດເດີ. ເຂົ້າມາປ່ອຍຢູ່ປ່າເລິກພີ້ແຫຼະພີ່ນ້ອງເອີຍເນາະ ທາງບ່າວຈັນກໍໄດ້. ຝົນກໍມາແລ້ວບາດນີ້ພີ່ນ້ອງເອີຍເນາະ ໃຫ້ເພິ່ນຄ່ອຍຄານເຂົ້າໄປ. ເອົາເນາະ ບໍ່ເປັນຫຍັງ. ເອົາເນາະ ກະໄຖ່ຊີວິດໜຶ່ງຊີວິດມື້ນີ້ພີ່ນ້ອງເອີຍເນາະ. ຫຼັງຈາກຂຶ້ນເຮືອນຂຶ້ນຊານນ້ອງປະຕູ 7 ປີ ກະມາທຳບຸນນຳກັນພີ່ນ້ອງເອີຍມື້ນີ້. ເອົາ ລອງເບິ່ງ ລອງເບິ່ງ. ເອົາ ໄປເດີ ຝົນຟ້າຕົກແລ້ວເດີ ເຂົ້າປ່າໄຜ່ເນາະ. ສ່ວນຫຼາຍອັນໂຕອ້ນນີ້ເພິ່ນຊິ ໂຕຕູນໂຕອ້ນນີ້ເພິ່ນຊິກິນໃບໄຜ່ເປັນອາຫານເນາະ ກະເລີຍມາປ່ອຍຢູ່ ກິນຮາກໄຜ່ເນາະ ກິນຮາກໄມ້ເປັນອາຫານວ່າຊັ້ນຊະພີ່ນ້ອງເອີຍເນາະ. ກະເລີຍມາປ່ອຍຢູ່ຈຸດຫ່າງໆຜູ້ຄົນແດ່ເນາະ. ໄປ ຫວັງວ່າເພິ່ນຊິໂຊກດີເນາະ. ໄປ ໄປເບິ່ງໄປຊົມກັນ ຊິພົບຊິພໍ້ຫຍັງຂ້າງໜ້າອີກຕື່ມ. ໄປພີ່ນ້ອງເອີຍເນາະ. ປາດຕິໂຕ ພີ່ນ້ອງເອີຍ ຕັດພາບມາບາດທີນີ້ ນ້ຳກະໃສ ໄຟກະສະຫວ່າງເນາະ. ຂາດແຕ່ຄົນຄຽງຂ້າງເທົ່ານັ້ນແລ້ວ ນ້ອງສອນ ພີ່ນ້ອງເອີຍ ນອນດ່ຽວເນາະ ຫ່ຽວແຫ້ງ. ລ່າສຸດນີ້ຄືວ່າເຫັນເຈັບຕາ ຄານຂຶ້ນໄປນອນຢູ່ເທິງເຮືອນພຸ້ນ ຫຼັງຈາກມາແຕ່ປ່າ ໄປຖືກຂອງໂຕໃດມາເດ້ພີ່ນ້ອງເອີຍເນາະ. ນັ້ນແຫຼະ ມັນບໍ່ໄດ້ໄປຫຼາຍ ບໍ່ໄດ້ໄປເຫິງແຫຼະພີ່ນ້ອງເອີຍເນາະ. ແມງໄມ້ແມງຕອກຖາມຫາ. ເນາະ ຈາກບ່າວຈັນໄປປ່ອຍໂຕອ້ນເນາະ ຫຼືວ່າໂຕອີ່ຫຍັງພີ່ນ້ອງເອີຍ ໂຕຕຸນເນາະ ເຂົ້າສູ່ທຳມະຊາດຮຽບຮ້ອຍ. ຕັດພາບມາທາງພີ້ບັດທີນີ້ພີ່ນ້ອງເອີຍ ປະກອບຮຽບຮ້ອຍເນາະພີ່ນ້ອງເນາະ. ໂຕນີ້ແຫຼະພີ່ນ້ອງເອີຍ ທີ່ວ່າເພິ່ນເອົາໂຕເກົ່າໃສ່ກ່ອນ ພໍແກ້ໄຂກ່ອນວ່າຊັ້ນຊະ. ແລ້ວກະບັດນ້ຳ ບັດອີ່ຫຍັງເພິ່ນເອີ້ນເນາະພີ່ນ້ອງເນາະ ໂກຕ້າມາ ຫຼືວ່າເພິ່ນເບີກຈາກສູນເພິ່ນໄດ້ ເພິ່ນກໍຊິມາປ່ຽນໂຕນີ້ໃຫ້ໃໝ່ເພິ່ນວ່າພີ່ນ້ອງເອີຍ. ໂຕນີ້ເພິ່ນພໍໃຊ້ໄດ້ກ່ອນວ່າຊັ້ນຊະເນາະ. ໂອ້ ລອງເປີດເບິ່ງນ້ຳກ່ອນພີ່ນ້ອງ ເພິ່ນຊິແລ່ນຮອດໃສໂຕນີ້ເນາະ ແລ່ນໄວຢູ່ບໍ່? ໂອ້ ໂອ້ ເປີດແຮງກໍແລ່ນແຮງເນາະ ເປີດຄ່ອຍແລ່ນຄ່ອຍ. ໂອ້ ປາໂທ້ ພີ່ນ້ອງເອີຍ ນ້ອງສອນຕຽມໂຕໂລດ. ນ້ຳປະປາ ນ້ຳທໍ່ໃຫຍ່ເລີຍພີ່ນ້ອງເອີຍເນາະ. ກໍຖືວ່າດີໃຈນຳນ້ອງເພິ່ນ ໄດ້ສິ່ງຂອງທັນສະໄໝໃຊ້ພີ່ນ້ອງເອີຍເນາະ. ເອົາ ຕັດພາບມາທາງພີ້ເນາະ ຊ່າງເພິ່ນກຳລັງປະກອບອັນຝາເຊີລ່າເຂົ້າບ້ານບາດນີ້ພີ່ນ້ອງເອີຍເນາະ. ເປັນສີເປືອກມັງຄຸດຄັກແນ່. ເບິດຈັກຕັບແຫຼະອ້າຍ? ເບິດຈັກແຜ່ນແຫຼະ? ເບິດ 10 ແຫຼະ. ໂອ້ຍ ຢ້ານບໍ່ພໍດອກຊັ້ນນີ້ເນາະ. ຂ້ອຍເບິ່ງຄັກແລ້ວ ຢ້ານແລ້ວເອົາມາອີກຈັກອັນ ສ່ຳໂຕນີ້ພີ້ແຫຼະ ຕາມເບິ່ງນີ້ພີ່ນ້ອງ. ໂອ້ໂຫ ເບິດ 10 ແຫຼະ ເບິດສອງຕັບແຫຼະພີ່ນ້ອງເອີຍເນາະ. ຢ້ານບໍ່ພໍແລ້ວຊັ້ນ ບາດນີ້ໄປທາງບໍ່ພໍ ພໍແລ້ວຫຼາຍກວ່າ ເພາະວ່າຂ້າງນີ້ອີກນີ້ເນາະ ແລ້ວກໍຂ້າງນັ້ນກໍສູງ ຂ້າງນີ້ກໍສູງ. ໂທ້ ເປັນຈັ່ງໃດພີ່ນ້ອງເອີຍເນາະ ງາມຢູ່ບໍ່ສີນີ້? ເພິ່ນໃຊ້ອັນວ່າເຫຼັກຕະປູເອົາເນາະ ເພາະວ່າມັນບໍ່ນັ້ນ ເພິ່ນເອົາ ປົກກະຕິກໍເອົາອີ່ຫຍັງເພິ່ນເອີ້ນ ຍິງເອົາ ແຕ່ວ່າໄດ້ຢູ່ ນີ້ກໍໄດ້ເນາະ. ໂທ້ ງາມເດ້ບາດນີ້ພີ່ນ້ອງເອີຍເນາະ ສີດຳອຸ້ມທຸ່ມ. ເອົ້າ ທາງເຂົາບໍ່ຊຽງເພິ່ນເມືອປ້າແລ້ວບໍ່? ເອົາ ໂຊກດີ ໂຊກດີ ເພິ່ນເດີນທາງເມືອແລ້ວວ່າຊັ້ນເນາະ ທາງນີ້ເນາະ. ພີ່ ທາງເຖົ້າແກ່ເພິ່ນມາຢ້ຽມພີ່ນ້ອງເອີຍ ທາງນີ້ເນາະ. ເພິ່ນມາຢ້ຽມມັນບ້ານໃໝ່ນ້ອງສອນ. ນ້ອງສອນເພິ່ນເປັນຈັ່ງໃດ ນອນໝູບຕູບພູບບໍ່? ມາແລ້ວ ໂອ້ຍ ບໍ່ສະບາຍ ຂຶ້ນໄປທັກທາຍເພິ່ນກ່ອນໜ້ອຍໜຶ່ງເດີ ຊະເດີ. ໂທ້ເນາະ ໝູບຕູບພູບບາດນີ້ພີ່ນ້ອງເອີຍ ນ້ອງເພິ່ນ ໂອ້ຍເນາະ ມາແຕ່ປ່າແຕ່ດອນ ເພາະວ່າເປັນແນວນີ້ ສັ່ງມາເປັນແນວນີ້ເນາະ ບາດນີ້ພີ່ນ້ອງເອີຍເນາະ. ເອົາໃຫ້ນ້ອງເພິ່ນພັກຜ່ອນກ່ອນ ເພາະວ່າໄປແຕ່ເຊົ້າ ໄປແຕ່ເຊົ້າແລ້ວບໍ່ໄດ້ພັກຜ່ອນເນາະ ໄປຢ້ານລາວຕັດຫຍ້ານີ້ແຫຼະ ຕາມເບິ່ງພີ່ນ້ອງເອີຍ ລາວຕັດຫຍ້າແລ້ວຍັງມີແນວຜົ້ງເຂົ້າຕານີ້ເນາະ. ມັນກ່ຽວກັນເດ້ ໂຕນີ້ເດ້ເນາະ ນ້ອງເພິ່ນບໍ່ໄດ້ໃສ່ແວ່ນຕາເດ້ເນາະ. ໂອ້ຍ ພີ່ນ້ອງເອີຍເນາະ ຕັດພາບມາທາງພີ້ກໍຖືວ່າໃກ້ສຳເລັດເນາະ. ມື້ນີ້ໃສ່ອາດຊິແລ້ວຢູ່ເຟືອງໜຶ່ງ ເທື່ອຄ່ຳກໍອາດຊິແລ້ວຢູ່ສອງເຟືອງ ຄາດວ່າຢ້ານບໍ່ພໍອີກແລ້ວພີ່ນ້ອງເອີຍເນາະ. ອັນນີ້ໄມ້ເຊີລານີ້ຢ້ານບໍ່ພໍແລ້ວ ເພາະວ່ານີ້ກໍເບິດ 10 ແຫຼະ 10 ແຜ່ນ ອັນນີ້ກໍຕີໄປ 10 ກວ່າເນາະ ຂ້າງໜຶ່ງ 10 ທາງນີ້ກໍ 10 ໂອ້ ມັນເກືອບ 30-40 ແຜ່ນພຸ້ນເດ້ນີ້ພີ່ນ້ອງເອີຍເນາະ. ໂທ້ ໂອ້ ໂດຍ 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 ໄປຊະພີ່ນ້ອງເອີຍເນາະ ກະລ່ຳລາກ່ອນ ນອນພັກເດີຫຼ້າເດີ ນ້ອງສອນພີ່ນ້ອງເອີຍເນາະ ນອນຕອດງອດບາດນີ້ ຕາຍຄັກ. ຄວັນກຸກກຸກກວາບາດນີ້ພີ່ນ້ອງເອີຍ. ມີທາງຜູ້ໃຫຍ່ເພິ່ນທັກຖາມເຂົ້າມາຢູ່ເນາະ ພີ່ນ້ອງເນາະ ເລື່ອງສີ ສີວ່າຢາກທາສີໃຫ້ນ້ອງເພິ່ນອີກວ່າຊັ້ນເນາະ ຢູ່ຂ້າງນອກ. ສີນີ້ກະສະເພາະທີ່ສີຮອງພື້ນຊື່ໆນີ້ກະປະມານຖັງໜຶ່ງພຸ້ນແຫຼະນີ້ພີ່ນ້ອງ ຖັງໃຫຍ່ເນາະ ຖັງໜຶ່ງກະປະມານ 1000 ກວ່າບາດ ຖັງສີຮອງພື້ນປະມານ 1300 1200 1300 ໄດ້ຢູ່ເນາະ. ສະເພາະສີພາຍນອກພາຍໃນອີກເນາະ ກະເອົາຖັງນ້ອຍກະໄດ້ ກະຊິຕົກຢູ່ປະມານ 3 ຫຼື 4000 ບາດ ກະອາດຊິພໍເນາະ ໂຕສະເພາະສີນະ. ມັນຢາກສີ ທ້ອງຟ້າບໍ່ຄ່ອຍເປີດປານໃດມື້ນີ້ ມັນຢາກມືດໆໃນພາບກໍໄດ້ພີ່ນ້ອງເອີຍເນາະ. ກະປະກອບກັບອັນມຸມບ້ານຂອງນ້ອງເພິ່ນມັນມືດເນາະ. ໂອ້ ມີແຕ່ເຫຼັກຕະປູເດ້ແຖວນີ້ເນາະ ອັນຕະລາຍເດ້ນີ້ ບໍ່ໄດ້ດິນບຸນບັ້ງໄຟຊ້ຳເດ້ ຢຽບເຂົ້າໄປນີ້ເນາະ. ໂອ້ ກົດເດີ ເພາະວ່າຍັງຊິໃສ່ຝາທາງນັ້ນໃຫ້ເພິ່ນອີກຢູ່ເນາະ ຊິປ່ຽນຝາທາງນັ້ນໃຫ້ອີກຢູ່. ຄຳວ່ານັ້ນກະຈົ່ງປ່ອງໄວ້ໜ້ອຍໜຶ່ງກໍໄດ້ ເພື່ອຖອນ. ແມ່ນ ຊິປ່ຽນຝາທາງນັ້ນອີກຢູ່ອ້າຍ. ຕັດເອົາ ຕັດເອົາເນາະ ບັດນີ້ເນາະ ປາດເອົາ. ໂອ້ ງາມເນາະ ສີນີ້ພີ່ນ້ອງເອີຍ ສີແບບເປືອກມັງຄຸດ ແດງເຂັ້ມ. ນ້ຳກະມີແຕ່ໃຫ້ນ້ອງເພິ່ນອາບຢູ່ນີ້ບາດນີ້ພີ່ນ້ອງເອີຍເນາະ. ກາງຄ່ຳກາງຄືນມານ້ຳໃນເນາະ. ໂອ້ ຢູ່ນີ້ພໍເຂົ້າເຮືອນລາວ ເຂົ້າບໍ່ຮອດພຸ້ນຊ້ຳ ເພິ່ນບໍ່ໄດ້ນິ່ງເຂົ້າຮອດເຮືອນ ເພິ່ນຮອດແຕ່ນີ້ເນາະ. ຮຽບຮ້ອຍເນາະ ເຂົ້າຮຽບຮ້ອຍ 5 ລ້ານ 5 ລ້ານກີບ ແຮງ. ໂອ້ ເຂົາເປີດດິນຢູ່ດອກ ນ້ຳລາວເບິດມື້. ຢ້ານແລ້ວເຂົາໄປກິນ. ຫາກສ່ວນຫຼາຍເພິ່ນກິນໄດ້ຢູ່ພີ້ ແມ່ນ ຢູ່ເຂດອັນແຖວບ້ານ ບາງທີກໍບາງຄົນກໍຕົ້ມ. ຄືນ້ອງສອນເພິ່ນນີ້ສົດເລີຍນີ້. ໂອ້ຍ ແຕ່ກີ້ນ້ຳຫ້ວຍເຂົາຍັງກິນ. ແຕ່ເກົ່າລາວກິນນ້ຳໃນຄອງຫັ້ນ ແມ່ນ ໃນຫ້ວຍ. ນີ້ມັນກໍສະອາດແລ້ວນີ້ພີ່ນ້ອງເນາະ. ເຮັດແຜ່ນດຽວ ແຜ່ນດຽວເປັນເຮືອເລີຍ. ແຜ່ນດຽວບໍ່ເຖິງ 4 ແມັດ ບໍ່ 4 ແມັດ 4 ແມັດ 8 ແມັດ ແມ່ນ 4 ແມັດ. ແມ່ນ 4 ແມັດ. ຕົວຍາວຄືມັນ ຫຼືວ່າມັນຫ່າງໆເອົາກໍໄດ້ເນາະ ທາງນີ້ເນາະ. ເອົາຍືດໆຂຶ້ນກໍໄດ້ເນາະ. ເອົາແບບໃຫ້ມັນຫ່າງນີ້ໄດ້ບໍ່? ບໍ່ ມັນບໍ່ເຖິງ ເກີນເລີຍ. ແມ່ນແລ້ວ ແລ້ວເຮົາຈັ່ງສອດເຂົ້າເນາະ ບາດນີ້ເນາະ. ປະມານ 10 ເຊັນນີ້ແຫຼະ. ບໍ່ ລອງໃສ່ເບິ່ງກ່ອນ. ລອງໃສ່ເບິ່ງເນາະ ເພາະວ່າຍັງຊິມ້າງຢູ່ ຝາໄມ້ລາວນະ ຝາກະຕາດ ແຕ່ວ່າຢ້ານມັນຫ່າງຫັ້ນແຫຼະເນາະ. ໃສ່ແຜ່ນດຽວ ມັນລຸກ. ໂອ້ ງາມແລ້ວບັດນີ້ ນອນຢູ່ນີ້ແຫຼະ. ແມ່ນ ເຂົາດັງຢູ່ນອກພຸ້ນ. ລາວວ່າຊິເອົາເປັນເຮືອນຫໍລາວເລີຍ ຊິເອົາລູກເອົາເມຍລາວມານອນຢູ່ນີ້ລາວວ່າ. ເປັນບ່ອນນອນເລີຍ. ແມ່ນ. ໃຫ້ຄົວມາຕອກເອົາກໍໄດ້ຕ່າງຫາກ ເນາະ ໃຫ້ເກາະອອກມາຊີ້ກໍໄດ້ເນາະ. ແມ່ນ. ອີກຫ້ອງໜຶ່ງໜ້ອຍໜຶ່ງ. ບໍ່ໄດ້ເດ້ເນາະ ມັນຫ່າງ. ເກາະໃສ່ເບື້ອງນັ້ນ ເບື້ອງພຸ້ນເລີຍ. ບໍ່ໄດ້ ບໍ່ໄດ້. ເບື້ອງນີ້. ເອົາຕາມສະເປັກແບບເຕັມທີ່ໂລດ ຖ້າມັນບໍ່ພໍກໍຈັ່ງວ່າກັນ. ເອົານະ ຕັດເຈີຍກ່ອນ ໄປຕໍ່ຂ້າງພຸ້ນແລ້ວກໍສັບໄປສັບມາ. ແມ່ນ. ໄປຕັ້ງແຕ່ຂ້າງນັ້ນມາບັດ ມາຕໍ່ຂ້າງນີ້. ບໍ່ ຕໍ່ນີ້ແລ້ວໄປຕໍ່ພຸ້ນ. ຕ່າວເອົາ ຈັ່ງງາມ. ບໍ່ຢູ່ ຄືຈະດີດ ຄິດວ່າຢູ່ສູບດາດ. ຈັກເຊັນ ເຊັນໜຶ່ງ. ເອົາເນາະ ກະດີໃຈ ນ້ຳໄຫຼໄຟສະຫວ່າງ ໄຟກະມາແລ້ວພີ່ນ້ອງເອີຍ. ທາງພະອາຈານເນາະ ໄດ້ຕິດຕໍ່ມາທາງບ່າວບຸນ ສາລະວັນເພິ່ນເນາະ ໃຫ້ເຂົ້າໄຟ ຈັກຊິເທົ່າໃດແລ້ວ ໄຟກໍໄດ້ພີ່ນ້ອງເອີຍເນາະ. ກະຊິປະມານ 5 ລ້ານ ຫຼືວ່າ 6 ລ້ານບໍ່ພີ່ນ້ອງເອີຍ ເຂົ້າໄຟ ຄຳບໍ່ກວ່າ 8 ລ້ານເນາະ ແຕ່ເກົ່າ ເຂົ້າເຮືອນນ້ອງອັນນ້ຳ ແຕ່ວ່າເຮືອນແລ້ວແຕ່ມັນໃກ້ມັນໄກ. ເອົາມາຖອກທາງນີ້ໄດ້ບໍ່ຊາຍ? ມີແຕ່ໃຫ້ລາວເອົາອັນນີ້ອອກເນາະ ອັນໃຫຍ່ ໃຫຍ່ອັນນີ້ ແລ້ວກໍມາຖອຍກົ້ນອັນລົດເຂົ້າມານີ້ ຖອກຢູ່ນີ້ໄດ້ຢູ່. ບັດຫາເບິ່ງກ່ອນ ເບິ່ງພຸ້ນແຫຼະ ມັນຊິເຂົ້າໄດ້ບໍ່ ເຮືອນບ່າວທາງໃໝ່. ຫາພື້ນທີ່ເອົາຊາຍມາເນາະ ສັ່ງເພິ່ນກຳລັງຊິມາມື້ນີ້ບໍ່ ບ່າວເພິ່ງ? ເພິ່ນຊິມາມື້ນີ້ບໍ່ຊາຍ? ກໍມາໄດ້ຖອກຢູ່ນີ້ໄດ້ເອງ ໄດ້ຄັກແລ້ວເນາະ ມັນຈະບໍ່ໄດ້ຂົນໄກ. ໄດ້ດອກ ໄປ ຕົ້ນຂາມເພິ່ນກໍໃຫຍ່ອີ່ຫຼີນີ້ພີ່ນ້ອງ. ອັນຕະລາຍຢູ່ ມັນຕົ້ນໄມ້ໃຫຍ່ໃກ້ເຮືອນນີ້ ໂອ້ຍ ຍາມຟ້າລົມຝົນຕົກຢ້ານ. ເອົ້າ ພີ່ນ້ອງ ຍັງເບິ່ງ ຍັງບໍ່ທັນຮູ້ອອກປານໃດ ຍັງບໍ່ແລ້ວ ດຽວຈັ່ງວ່າກັນອີກພີ່ນ້ອງເນາະ ເພິ່ນກຳລັງໃສ່ຢູ່. ລືມໄປເນາະ. ຄິດວ່າຊິເຮັດຫ້ອງຄົວໃຫ້ເພິ່ນ ແຕ່ວ່າຄືຊິເປັນຫ້ອງນອນແລ້ວແຫຼະ ບາດນີ້ບໍ່ແມ່ນແລ້ວຫ້ອງຄົວ. ຍັງເຫຼືອຢູ່ 15 ແຜ່ນ ບໍ່ພໍແລ້ວພີ່ນ້ອງເນາະ ຕ້ອງໄດ້ຊື້ອີກ. ກະງົບນຳບ່າວຈັນກະຍັງປະມານ 3,000 ກວ່າບາດເນາະ. ຈ່າຍມື້ວານນີ້ ຄ່າຊ່າງເພິ່ນເອົາ ຊ່າງເພິ່ນເອົາອັນອຸປະກອນມາກ່ອນເນາະ ກະຍັງເຫຼືອ 3,000 ກວ່າບາດນຳບ່າວຈັນພີ່ນ້ອງ. ກະຕິດຕາມເບິ່ງເນາະ ເພາະວ່າ ໃສ່ຝາໂຊລາຮຽບຮ້ອຍພີ່ນ້ອງເນາະ ກະຖືວ່າງົດງາມ. ເອົ້າ ກະດີອົກດີໃຈນຳນ້ອງເພິ່ນ ແຕ່ວ່າລຸ້ນເບິ່ງນ້ອງເພິ່ນນະ ຈັກແມ່ນຫຍັງເຂົ້າຕາ ບໍ່ແມ່ນຕັດແຕ່ອັນເສດຫຍ້າປິວເຂົ້າຕາແລ້ວພີ່ນ້ອງ ຕາມເບິ່ງ ເພາະວ່ານ້ອງເພິ່ນໄປຕັດຫຍ້າຢູ່ສວນມື້ນີ້ ກະອາດຊິເຈີດີເຂົາແລ້ວພີ່ນ້ອງເອີຍ. ໂທ້ ເອົາ ກະໃຫ້ເບິ່ງຊົມພໍສ່ຳນີ້ກ່ອນມື້ນີ້ພີ່ນ້ອງເອີຍເນາະ. ຄລິບນີ້ກະຂອບບຸນຂອບຄຸນເບິດສູ່ຜູ້ສູ່ຄົນເດີເນາະ ທີ່ຕິດຕາມຮັບຊົມຄລິບນີ້ຈົນຈົບໂດຍບໍ່ຂ້າມໂຄສະນາພີ່ນ້ອງເອີຍເນາະ. ກະດີໃຈນຳນ້ອງເພິ່ນເນາະ ໄຟກະມາແລ້ວ ນ້ຳກະໄຫຼ ໄຟສະຫວ່າງ ຂາດແຕ່ຄົນຢູ່ຂ້າງໆເທົ່ານັ້ນວ່າຊັ້ນພີ່ນ້ອງເອີຍເນາະ ນ້ອງເພິ່ນ. ເອົ້າ ລຸ້ນກັນຕໍ່ໄປ ຈົນນ້ອງເພິ່ນເອົາລູກເອົາເມຍພຸ້ນແຫຼະພີ່ນ້ອງເອີຍ. ໄປ ສຳລັບຄລິບນີ້ໄປແລ້ວເນາະ ສະບາຍດີເດີເບິດສູ່ຜູ້ສູ່ຄົນ ເຈີກັນໃໝ່ເນາະ.